ນີ້ທຸກຄົນເອີຍ ເຂົາເຈົ້ານັ່ງເບິ່ງນ້ຳຢູ່ນີ້ແຫຼະ. ໝູກອບລາມ ໂອ້ ລາມອອກທາງເລີຍ. ໃສ່ຫຼັກເທົ່າ ໃສ່ຫຼັກ 5 ມາໃສ່ຫຼັກ 9 ໃສ່ຫຼັກ 9. ນີ້ຄືຈຸດໂຮງຮຽນນະ. ເອົາ ສະບາຍດີທຸກຄົນ ສະບາຍດີຕອນເຊົ້າເລີຍທຸກຄົນເອີຍນະ ທຸກຄົນເອີຍ. ນີ້ແຫຼະ ຕອນນີ້ອ້າຍເຄຢູ່ທີ່ໝູ່ບ້ານລະອໍ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນເອີຍ. ຕອນນີ້ນ້ຳກຳລັງເຂົ້າໝູ່ບ້ານເຂົາເຈົ້າເລີຍ. ມື້ນີ້ເປັນມື້ວັນທີ 14 ນະ ຝົນຕົກເລີ່ມແຕ່ວັນທີ 12 13 ນະ ແຕ່ວ່າມື້ນີ້ເປັນມື້ວັນທີ 14 ຝົນກໍເລີຍຢຸດທຸກຄົນເອີຍ ແລະກະນ້ຳກໍກຳລັງມາເລີຍຕອນນີ້ນະ. ອັນນີ້ຄືຈຸດນະທຸກຄົນ ບ່ອນເຂົາເຈົ້າເຕະກະຕໍ ຫຼືອີ່ຫຍັງຕ່າງໆນີ້ ນ້ຳກໍກຳລັງມາເລີຍຕອນນີ້. ມື້ນີ້ເປັນມື້ທີ່ນ້ຳມາທຸກຄົນເອີຍ ແລ້ວອ້າຍເຄຈະໄດ້ພາທຸກຄົນໄປເບິ່ງນະ ວິຖີຊີວິດໃນຊ່ວງນ້ຳຖ້ວມ ເຂົາເຈົ້າໄດ້ເຮັດອີ່ຫຍັງແດ່ນະ. ບາງທີເຂົາເຈົ້າໄດ້ຍ້າຍເຄື່ອງຂອງແລ້ວທຸກຄົນເອີຍນະ. ໂອ້ຍ ໃນຊ່ວງລະດູນີ້ເປັນເດືອນ 6 ເດ້ທຸກຄົນເອີຍ. ອ້າຍເຄກໍຕັ້ງແຕ່ເກີດມານະ ເກີດມາຫາກະເຫັນ ແຕ່ວ່າປີນີ້ 2025 ເດືອນ 6 ກໍນ້ຳຖ້ວມໄດ້ທຸກຄົນ. ອັນນີ້ຄືເຮືອເຂົາເຈົ້າ ເຮືອເຂົາເຈົ້າເອົາໄວ້ໄປມານີ້ແຫຼະ. ນີ້ບ່ອນຈຸດທີ່ອ້າຍເຄເຄີຍພັກ ເຮືອນເຂົາເຈົ້ານີ້ຈະຖ້ວມຮອດຕາລາງເຮືອນແລ້ວທຸກຄົນ. ນີ້ຄືເສັ້ນທາງລົງເຊ ກະຖ້ວມໝົດແລ້ວ. ພຸ້ນທາງໄປໝູ່ບ້ານອ້າຍເຄໄປບໍ່ໄດ້ແລ້ວ ແຕ່ວ່າອ້າຍເຄນະຕ້ອງໂຄ້ງໄປອີກເສັ້ນທາງໜຶ່ງ ໂຄ້ງໄປເພື່ອຊິຮອດໝູ່ບ້ານນະທຸກຄົນ. ມາ ລຸຍບາດນີ້ ອ້າຍເຄຈະໃຫ້ທຸກຄົນໄດ້ເບິ່ງແບບຍາວໆເລີຍເດ້ທຸກຄົນ ຍາວໆເລີຍ. ພຸ້ນ ທາງພຸ້ນແມ່ນນ້ຳເຊເລີຍ. ນີ້ເດັກນ້ອຍທຸກຄົນ ເຂົາເຈົ້າຢູ່ກັນແບບນີ້ນະ. ດີແຕ່ໄຟຟ້າບໍ່ທັນ ຍັງຢູ່ ໄຟຟ້າຍັງຢູ່ນະທຸກຄົນ. ຖ້າໄຟຟ້າດັບອາດຈະແຮງໜັກອາການທຸກຄົນເອີຍ. ເອີຍ ຜູ້ແຖວນັ້ນເຕັມໄປເລີຍ. ເອົາ ເອົາ ໂອ້ ດອກໝູເຈີນໂຣມເນຍ ດອກໝູເຈີນໂຣມເນາະ. ໂອ້ຍ ທຸກຄົນເອີຍ ນ້ຳເຂົ້າເບິດແລ້ວ. ໂອເຄ ຕ້ອງໄດ້ຖອດເກີບ ຖອດເກີບຊິຂ້າມໄປຈຸດຝັ່ງນັ້ນນະ. ໂອ້ ຄັນຈອງ ຄັນຈອງຍາວແກດໆ ທັກ ຄັນຈອງຍາວ. ໂອ້ໂທ້ ມາ ອ້າຍເຄຊິຍ່າງລົງເຊໄດ໋ທຸກຄົນ. ຄອກໄກ່ນະ ຄອກໄກ່ ຄອກອີ່ຫຍັງກໍນ້ຳຖ້ວມໄປເບິດ. ກອງຟືນເຂົາເຈົ້າມັດໄວ້ ກອງຟືນນະທຸກຄົນ. ເສົາ ເສົາເຂົາເຈົ້າໜີບດ້ວຍເຊືອກໄປ ເພາະວ່າຖ້າວ່ານ້ຳຫຼາຍແລ້ວເຂົາເຈົ້າບໍ່ໃຫ້ນ້ຳເອົາໄປນະ. ບ່ອນໄຫນຕີເດ້ນີ້. ລັງຕະເຕງແຮງກະແຕັກເລີຍ ມາໄຫຼກະຕິປິນກັນເດີໝູດເຍະເລີຍ ວຽກເຕ. ເອີຍ ນ້ຳກຳລັງມາ ທຸກຄົນສັງເກດນີ້ ມັນໄຫຼ ກຳລັງໄຫຼຂຶ້ນເລີຍ. ໂອ້ ທຸກຄົນເອີຍ ເອົາ ເດັກນ້ອຍ ໂອ້ ອັນນີ້ເດັກນ້ອຍເຂົາເຈົ້າຈະຫຼິ້ນນະ ບໍ່ຮູ້ຈັກດອກວ່ານ້ຳຖ້ວມນ້ຳຫຍັງທຸກຄົນ. ນີ້ຄືເຮືອ ເຮືອບັກທີ່ອ້າຍເຄເຄີຍຂ້າມເຊໄປຕະຫຼາດຕະລີນັ້ນແຫຼະ. ໂອ້ຍ ທຸກຄົນນະ ໂອ້ ນ້ຳເຊເລີຍເດ້ຢູ່ຫັ້ນ ຮະ. ຕາບຸນປະເລາະຕະໄງບໍ່ ຕົນເຮີມຍາວປະເລາະຕະໄງກ່ອນເຈົ້າ ວ່າ ເດາະແຊງຢູ່ເລີເດາະ. ເອົາ ທຸກຄົນເອີຍ ຕອນນີ້ອ້າຍເຄກະຍ່າງຢູ່ໃນບ່ອນນ້ຳຖ້ວມ. ອັນນີ້ຄືທາງຂຶ້ນຈາກນ້ຳເຊທຸກຄົນເອີຍ. ໂອ້ ເດັກນ້ອຍເຂົາເຈົ້າຫຼິ້ນເຮືອຫຼິ້ນຫຍັງເດີທຸກຄົນນະ. ຈຸດນີ້ເລີຍ ພຸ້ນແມ່ນບ່ອນນ້ຳບາດານ ນ້ຳບາດານກໍຖ້ວມເບິດແລ້ວ ຖ້ວມເບິດແລ້ວ. ນີ້ຄືເສັ້ນທາງເລີຍ ເສັ້ນທາງໄປ ເຂົາເຈົ້າລົງເຊ ຫຼືວ່າເສັ້ນທາງອອກຕະຫຼາດອີ່ຫຍັງນະ. ອ້າຍເຄກໍຍ່າງຢູ່ນີ້ແຫຼະ. ນີ້ເປັນເຮືອນທີ່ເຂົາເຈົ້າພັກຜ່ອນ ເຂົາເຈົ້າເຕະກະຕໍລະພັກຜ່ອນຢູ່ເຮືອນນີ້ນະ. ແຕ່ຕອນນີ້ນ້ຳເຂົ້າຕາລາງເຮືອນແລ້ວທຸກຄົນ. ເຮີ້ຍ ແນນທູມັນເຕີກັນແນ່ກະ ເດີ ໂອ້ ເອົາ ນ້ຳກາງບ້ານກະພຽງຫົວເຂົ່າປະມານນັ້ນແຫຼະ. ໂອ້ ຖ້ວມແທ້ ວັນທີ 14 ເດືອນ 6 ຫາກະເຄີຍເຫັນ ທຸກຄົນເອີຍ ເກີດມາບໍ່ເຄີຍພົບເຄີຍເຈີແບບນີ້ນະ. ອັນນີ້ກະສ່ຳໝູ່ບ້ານອ້າຍເຄຄືກັນ ສ່ວນລະຫວ່າງນ້ຳບາດານ ອັນນີ້ຄືຈຸດຂຸມທໍ່ວິດນັ້ນແຫຼະທຸກຄົນ. ຖ້ວມເບິດ. ໂອ້ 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 ໂອ້. ເຂົາຈອດເຮືອໄວ້ສະບາຍ ຍ່າງໄປມາຂຶ້ນເຮືອນນະ. ເຂົາເຈົ້າທີ່ບໍ່ໄດ້ນຸ່ງໂສ້ງຂາຍາວກໍຕ້ອງໄດ້ຍ່າງເອົາເດີ ໂຊະນະ. ເຂົາເຈົ້າທີ່ນຸ່ງໂສ້ງຂາຍາວລະຕ້ອງຂີ່ເຮືອ ຂີ່ເຮືອມາຂຶ້ນເຮືອນເລີຍ. ເອີຍ ເອີ ເດາະແສງຈະເລີງກ່ອນເດີ. ເຂົາເຈົ້າໄປເບິ່ງນ້ຳເບິ່ງນີ້ແຫຼະ. ເຈາະຕົວະຍາກໍ. ເອົ້າ ຍ່າງໄປບ່ອນເດີມນະ ດຽວອ້າຍເຄຊິໃຫ້ທຸກຄົນໄດ້ເບິ່ງຮອບໆບ້ານເລີຍ. ດຽວຕອນແລງກະອ້າຍເຄຊິໃຫ້ທຸກຄົນໄດ້ເບິ່ງຢູ່ບ້ານອ້າຍເຄອີກທຸກຄົນ ວ່ານ້ຳຮອດໃສຢູ່ບ້ານອ້າຍເຄນະ. ນ້ຳຍັງບໍ່ໄດ້ເຂົ້າບ້ານຊ້ຳ ຍັງບໍ່ໄດ້ອັນນັ້ນຊ້ຳ ໝູ່ບ້ານອ້າຍເຄນະ. ແຕ່ວ່າບ້ານນີ້ນະ ເຂົ້າບ້ານແລ້ວເຄິ່ງໜຶ່ງແລ້ວ ກະມັນຍັງບໍ່ເຄິ່ງເລີຍ. ນີ້ ເປັນຈຸດທີ່ເດັກນ້ອຍນັ່ງຫຼິ້ນໂທລະສັບອີ່ຫຍັງແຖວນີ້. ເອີ ເຮີ້ຍ ຈຸດນີ້ມື່ນ ການຍ່າງກໍຕ້ອງລະວັງ ຖ້າວ່າຝົນຕົກນະ. ຢູ່ນີ້ສັນຍານຄືເກົ່າ. ເອົາ ຂອບໃຈເດີ. ແມ່ນຫຍັງຂອບໃຈ? ເຊື່ອມສັນຍານບໍ່? ເອີ ໂອ້ຍ ເອົາເບາະເມື່ອກີ້ນະ ບລັອກເມື່ອກີ້ ໄປປຸງບລັອກໄປ. ເອີ ດຽວນີ້ ໂອ້ ປະກອບເອົາຣັງ ປະກອບເອົາເຣດ ໂອ້ ໄດ້ ໄປຖ່າຍເກໂດນປະບໍ່? ເອີ ດອກປືດ ມາບລັອກ ຄືຢຽດໂດນເຫີມແຫຼະ. ມາເອົາ ຕໍ່ເບິ່ງເນາະ. ຜ່ານໄປ 2-3 ນາທີໄດ້ທຸກຄົນນະ. ໂອ້ ນີ້ເຮືອນເຂົາເຈົ້ານີ້ກະນ້ຳຮອດແລ້ວທຸກຄົນເອີຍ. ນ້ຳຮອດແລ້ວເຮືອນເຂົາເຈົ້າ. ອ້າຍເຄກະພັກຢູ່ຈຸດນັ້ນນະ. ເຂົາເຈົ້າຊຸມແຊວກິນເຫຼົ້າ. ອ້າຍເຄກະໄດ້ກິນນຳເຂົາເຈົ້າສອງຈອກ. ເຕັມໄປເບິດ. ອັນນີ້ຄືທາງພຸ້ນ ທາງໄປໝູ່ບ້ານອ້າຍເຄໄປບໍ່ໄດ້ແລ້ວ ຖ້ວມໝົດແລ້ວ. ເຮືອສອງລຳ ເຂົາເຈົ້າໄດ້ຈອດໄວ້ຢູ່ນີ້ ສຳບາຍທ່ຽວໄປມາຢູ່ເຮືອນທຸກຄົນ. ນີ້ ສຽງປາກເດັກນ້ອຍເຂົາເຈົ້າຫຼິ້ນນ້ຳນີ້ແຫຼະ ຫາຈັບຕັກກະແຕນ ຫາຈັບຈີ່ລໍຈີ່ນາຍທຸກຄົນ. ເບິ່ງນີ້ ເສັ້ນທາງທີ່ໄປກໍໄປບໍ່ໄດ້ແລ້ວທຸກຄົນ. ໂອ້ ບໍ່ຄິດບໍ່ຝັນເລີຍນະ ວ່າຍາມນີ້ກໍນ້ຳຖ້ວມທຸກຄົນເອີຍ. ເຮົາຕ້ອງໄດ້ຈົດຈຳເອົາໄວ້ນະ. ໃນຊ່ວງວັນທີ 13 14 ເດືອນ 6 2025 ສະລິງເຂົາເຈົ້າຖັກເສົາ ເສົາເຮືອນເສົາຫຍັງນີ້ແຫຼະ ເຂົາເຈົ້າຖັກໄວ້. ເດັກນ້ອຍຫຼິ້ນ ຫຼິ້ນນ້ຳຫຼິ້ນເຮືອ. ໂອ້ຍ ໂອເຄ ຊິພາໄປເບິ່ງຮອບໆບ້ານເລີຍທຸກຄົນ. ຊິພາໄປເບິ່ງຈຸດໂຮງຮຽນອີກນະ ຈຸດໜຶ່ງ ຈຸດໂຮງຮຽນນະ. ບາງທີກະນ້ຳເຂົ້າແລ້ວບໍ່ຈັກ. ດາວິດ. ໄປເບິ່ງຈຸດໂຮງຮຽນອີກນະ ວ່ານ້ຳເຂົ້າຫຼືບໍ່ຢູ່ໂຮງຮຽນທຸກຄົນເອີຍ. ບໍ່ໂຕ ໂອ້ ຢູ່ໂຮງຮຽນກໍນ້ຳຮອດແລ້ວທຸກຄົນ. ຕາຍ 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 ຕາຍ. ແຕ່ວ່າສັນຍານອິນເຕີເນັດມັນຍັງມີເດ້. ເບິ່ງເຂົາເຈົ້າມາຫຼິ້ນໂທລະສັບ. ໂອ້ ດຽວອາເຄກໍຊິເຂົ້າໄປ. ໂອ້ ເຂົາອັດໄວ້ເດ້ທຸກຄົນເອີຍ. ຊິເຂົ້າໄດ້ບໍ່? ມາ ເຮີ້ຍ ນັ້ນແຫຼະ ຢ່າໝູດແກ. ໂອ້ຍ ຫາທາງເຂົ້າບໍ່ເຈີ. ເຂົາລັອກໄວ້ ເຂົາຢ້ານງົວຄວາຍເຂົ້າໃນຊ່ວງນີ້ນະທຸກຄົນ. ອັນນີ້ມັນເປັນຂອງຊາວບ້ານ ຂອງເຂົາເຈົ້າໄດ້ຮັກສາໄວ້ ເພາະຫຼັງຈາກເຂົາໄດ້ປິດໂຮງຮຽນນະ ເຂົາເຊັງເຂົາຫຍັງແລ້ວ ເຂົາເຈົ້າຈຶ່ງມາອັດໄວ້ ລັອກໄວ້. ແຕ່ວ່າເຂົາເຈົ້າຕ້ອງເຂົ້າ ເຮົາຜູ້ຊິເຂົ້າໄປເບິ່ງນ້ຳຢູ່ນີ້ກໍຕ້ອງໄດ້ໄປຫາທາງເຂົ້າ ຊິໂຄ້ງເອົາເດ້. ໂອ້ ໂອ້ ນີ້ ທາງນີ້ເຂົ້າໄດ້. ຈຸດໂຮງຮຽນກໍນ້ຳເຂົ້າແລ້ວທຸກຄົນເອີຍ. ນີ້ ເອີຍ ປົກກະຕິນ້ຳມັນຈະມາໃນຊ່ວງເດືອນ 9 ເດືອນ 10 ນີ້ກໍຖືວ່າປົກກະຕິຂອງມັນແຫຼະທຸກຄົນ. ແຕ່ວ່າຊ່ວງນີ້ນ້ຳກໍເຂົ້າໄດ້ ກໍຖືວ່າ ເອົ້າ ອີ່ຫຍັງວະ ເຮົາກໍຕ້ອງໄປອັດວິດີໂອໃຫ້ເປັນຄວາມຊົງຈຳນະ. ນັ້ນ ຈໍລະເຂ້. ເອົາ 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 ເອີຍ ສັນຍານບໍ່? ຫຼັກ 5 ມາຫຼັກ 9. ໂອ້ ຍ້ອນເທົ່ານີ້ກະ ກັນເທົ່ານີ້ກະ ກະຖິນ. ເດາະເຍະແນ່ເນາະທຸກຄົນເອີຍ. ນ້ຳເບິດແຖວນີ້. ນີ້ແຫຼະທຸກຄົນເອີຍ ບັນຍາກາດນ້ຳຖ້ວມໃນຊ່ວງເດືອນ 6 ນະ ໃນຊ່ວງວັນທີ 14 14 ເດືອນ 6 ນ້ຳກໍຖ້ວມໄດ້ທຸກຄົນ 2025 ຖ້ວມໝົດເລີຍ. ໂອ້ ເຮືອນທີ່ເຂົາເຈົ້າຕັ້ງໃໝ່ກໍນ້ຳຈະເຂົ້າຕາລ່າງເຮືອນແລ້ວທຸກຄົນ. ນີ້ຄືຈຸດໂຮງຮຽນນະ. ຕຳບົນປະກອບລາມບໍ່ຕາ? ວ່າ ຕຳບົນປະກອບລາມ. ໂອ້ ລາມອອກທາງເລີຍ. ຖາມເຂົາເຈົ້າວ່າຊິບໍ່ໄດ້ໄປຈັບຕັກກະແຕນບໍ່? ນີ້ຜູ້ບ່າວ ຜູ້ບ່າວສອງໂຕ. ນ້ຳຖ້ວມຊ່ວງນີ້ເຂົາເຈົ້າກໍຢູ່ນີ້ແຫຼະທຸກຄົນ. ເອົ້າ ຈະແມ່ນຫຍັງລະ ໃຫ້ລະ ແມງເດີ ຈາເລືອກເລີຍ ຈາແມງໝີ່ມາ ຈາແມງກະປຸນ ວີໂວ ໃຫ້ຈາລະເຕະ ດົງກໍກວາຍຈະຕິເປາະ ດົງເຕະແນ່ ຈາພື້ນເດີເດ້. ນະເອີຍ ສະເດົານີ້ໄປໃຫ້ຄັນໄປຂີ່ເປຍບໍ່? ໂດຍ ໂອ້ ເຈີຄັນໂລເຮີ້ຍ ຜູ້ສາວຫັນຫຼັງ. ເຮືອນເຂົາເຈົ້ານະທຸກຄົນ ເຂົາເຈົ້າແຕ່ຍ້າຍຈັກປັ່ນຈັກຫຍັງ ຍ້າຍຂຶ້ນໄວ້ເທິງ ຂຶ້ນໄວ້ຢູ່ເທິງຢູ່ນີ້ນະ ເພາະວ່າເຮືອນເຂົາເຈົ້າທີ່ນ້ຳຖ້ວມນັ້ນມີຈັກປັ່ນ ນ້ຳຖ້ວມ ນ້ຳຍັງບໍ່ໄດ້ຖ້ວມເນາະ ມັນເຂົ້າຕາລ່າງເຮືອນຊື່ໆ ແລ້ວເຂົາເຈົ້າຍ້າຍຈັກປັ່ນ ແລ້ວຍ້າຍລົດຈັກມາຈອດປະບ່ອນທີ່ເຮືອນເຂົາເຈົ້າທີ່ໂນນໆແຖວນີ້ແຫຼະ. ພຸ້ນ ທາງພຸ້ນແມ່ນໂຮງສີ ໂຮງສີເຂົາເຈົ້າປະໄວ້ຢູ່ຫັ້ນນີ້ແຫຼະທຸກຄົນ. ຈີນເຈີບໍ່? ອາຈານບໍ່? ໂອ້ ຕ້ອງເອົາລອງໝາກໝີ່ເດ້ບາດນີ້ ໝາກໝີ່ສຸກ ໝາກທຸລຽນບ້ານເຮົານີ້ແຫຼະ ໝາກທຸລຽນບ້ານເຮົາ. ញຽວບາດເລີຍບໍ່? ສອງໜ່ວຍເລີຍບໍ່? ໂອ້ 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 ອັນໃດ ອັນໃດ ອັນໃດ? ນີ້ຄືທຸລຽນບ້ານເຮົາ ໂລ 120,000 ໄດ້ທຸລຽນເດ້ເຮີ້ຍ ແກະ ທຸລຽນບ້ານເຮົານີ້. ໄປພາຜູ້ສາວກິນ ຜູ້ສາວສາມໂຕ ດອກໄມ້ ເອີຍ ອັນນີ້ຄືຢາຕາເດ້ນີ້ ນ້ອງຕາ ນ້ອງມອນ ແລະກໍນ້ອງວັນ ນ້ອງວັນຈາກຂະໜົມແອມ ວ້າວ ເອົາ ປ້າ ປ້າ ມານີ້. ໄນ ກໍອ່ອນກລຽດໄໝ ກໍຕ້ອງໄໝໄນ ຄັນໄປກລຽດ ກລ່າວມາເຕາະຕະກີ້ນີ້ຄັບ ອາລົງໝາກໝີ່ ອາລົງໝາກໝີ່ຕ້ອງໄດ້ປາດກິນ ເພາະວ່າ ໂອ້ ນ້ຳລົງແລ້ວທຸກຄົນເອີຍ ເອົາ ລົງແລ້ວ ລົງແລ້ວ ແຊງເຈີເດີຮະ ແຊງເຈີໃນ ຍີບ່ອນໃນແຊງເຈີ. ໂອ້ ລະແບ ໂຕນະຜູ້ຮ່ວມເນາະ ກົບເນາະ ໃຫ້ຈັກລາວແນ່ແອມ ຄັນຈີນລຽຍ ເອັດ ເອັດຢາ ເອັດຢາ ເຈັດເຕຣເມ ເຮີ້ຍ ຕຸ້ມ ເຂົາເຈົ້າຈອດເຮືອປະໄວ້ແຖວນີ້ເລີຍ. ເອົາ ອັນນັ້ນເຂົາເຈົ້າມາແຕ່ຕະຫຼາດ ໄດ້ ສະບາຍທຸກຄົນເອີຍ ມາແຕ່ຕະຫຼາດກໍຈອດເຮືອໃກ້ໆກັບເຮືອນໂລດ ເຮົາຕ້ອງເອີ້ນວ່າສະບາຍເດ້. ເອີຍ ສະບາຍ ຈອດເຈດົງ. ອາກາດດຽວນີ້ ຈອດເອີຍ ຈາມບໍ່? ໂອ້ ະແວວຄົບ ໂດກີກະ ເຄື່ອງ ໂດ ເຄື່ອງຈັກເນາະ ເອີ ໂດ ເຄື່ອງນັ່ງໆ ອາຫານໃນຮ້ານຊາຍເພິ່ນຊື້ເມືອ ອາຫານນະ ຕອນແລງເຂົາຊິເຮັດຈາມເອັນ ຂາຍຈາມເອັນໃນຊ່ວງນີ້ນະ ເຂົາເຈົ້າມາຊື້ຫຼາຍ ມັນກະມານຳເລີຍ ໂອ້ ໂຕຕຶງ ຍົມທົ່ວ ຍົມທົ່ວ ໂອ້ ຊ່ວຍຕາເດີ ຈາມເດີ ຊ່ວຍຕາເດີ ຈາເດີ ເຂົາເຈົ້າຂົນຂອງຂົນອີ່ຫຍັງເດ້ ເອີ ເລກ 3 ເຂົ້າໄປ ຈັກປັ່ນຈັກຫຍັງ ເຂົາເຈົ້າຕ້ອງແກ່ປະໄວ້ ບ່ອນຈຸດໂນ້ນ. ເປັນໄດບໍ່? ແນວກະແຕະຫຍັງ? ອີ ອ່ານບໍ່ອອກ. ສຳບາຍທຸກຄົນເອີຍ ເຮືອເຂົາເຈົ້າແຖວນີ້ ລອງຂີ່ເບິ່ງ. ຕຸ່ມ ມາ ຊິຍ່າງເລາະເບິ່ງແຖວນີ້ວ່າມັນຊິເລິກສ່ຳໃດ. ຍ່າງອີກຮອບສອງ ເມື່ອກີ້ເຮົາໄດ້ຍ່າງແລ້ວຖ້ຽວໜຶ່ງ. ໂອ້ ແຖວນີ້ເປັນ ຢູ່ພຸ້ນເຂົາເຈົ້າຊ້ອນປາເດ້ທຸກຄົນ. ຊິໄປເບິ່ງເຂົາເຈົ້າຊ້ອນປາເບິ່ງ ເດັກນ້ອຍນະ. ມັນຍັງບໍ່ທັນລົງເດ້ນ້ຳໂຕນີ້ ແຕ່ວ່າມັນກໍລົງແລ້ວ ລົງແລ້ວປະມານຄືບໜຶ່ງນະ. ສຳເລັດເຈີ ເດີ ເດີແຊງເຈີ ເອີ ແຊງເຈີເດີ. ເອົາ ເອົາ ຕິໃຊ້ງານເນາະ ຈັກ ເຈົ້າຕົວະເຊີຍ ໄປເບິ່ງເຂົາເຈົ້າຊ້ອນປາກ່ອນ ໄປຍິນເອົາຕົວະໄປ ເອີ ໄກທາງເຕີ ແຕ່ເບິ່ງກູຢາໄກ ມັນກາກູຢາໂລດອັນຕະລາຍ ເອເຟດ ເອເຟດເດີ ມັນກາກູຢາອັນຕະລາຍທາງດົງໄຮ່ ຢາກ ເສັດໄປເບິດບ່ອນເຂົາເຈົ້າເຮັດໜໍ່ໄມ້ ບ່ອນເຂົາເຈົ້າຕາກໜໍ່ໄມ້ອີ່ຫຍັງນີ້ ເບິດເລີຍ. ເຮືອໃຫຍ່ເຮືອບັກ ໂອ້ ທາງພຸ້ນກໍຫາອາຫານໃນຊ່ວງນີ້ ອີ່ຫຍັງ ເຂົາເຈົ້າຂຸດຈີລໍນະ ຈີລໍກຳລັງມາເລີຍ ເພາະວ່າມັນຫຼົບນ້ຳແລ້ວມັນກະຢູ່ແຖວນັ້ນໂລດ ແຖວເດີ່ນແຖວນັ້ນໂລດ. ເອີ ແມ່ນທູລື່ນນີ້. ໂອ້ຍ ຄືຈຸດໃດ? ອ້າຍເຄກໍຍັງຢູ່ນີ້ນະ ນີ້ຄືສອງສາວກຳລັງນັ່ງເບິ່ງນ້ຳ ເອີ ໃຫ້ເລີ່ມປຸຍເດີ ອັນນີ້ເລີ. ທຸກຄົນເອີຍ ເຂົາເຈົ້ານັ່ງເບິ່ງນຳຢູ່ນີ້ແຫຼະ. ອ້າຍເຄກໍມັກຜູ້ສາວ ກໍຕ້ອງໄດ້ຢູ່ເບິ່ງຜູ້ສາວນີ້ແຫຼະທຸກຄົນ. ບ່ອນນີ້ເປັນຈຸດທີ່ເຄີຍນັ່ງຫຼິ້ນໂທລະສັບ ສັນຍານອິນເຕີເນັດນະ. ເອີຍ ຕາອໍເດີ ສະແລະເດີ. ໂອ້ຍ ໂຈະອັນໃດຕົວຜູ້ຈົວກອບອາເຣດ ທ່ານ ຊ່ວຍຕົວະໃຫ້ກອບອາເຣດ ກຣັກໄດ້ ຕະເບີນອາເຣດມາລາວ ມາເປາະ ເປາະກໍຄືອັດວິດີໂອເລີຍ ແຕ່ກ່ອນໄປເປາະມຽນແນະເດ້. ມາກໍອາເຣດເນຍຈ້າເຖາະ ອອນເນຍເລີຍ ອາເຣດຄັນເບີນ. ໂອ້ຍ ລົມຜູ້ສາວເກັ່ງນະ ຫຼານຊາຍເພິ່ນລົມຜູ້ສາວເກັ່ງທຸກຄົນ. ໂອ້ຍ ຄວາມລົມ ລົມໃນມື້ວານນີ້ ສັງເກດດອກຮັກນີ້ກັບ ງ່ຽງເບິດ. ມັນໄດ້ກະພອງຈູເຈນ ມັນສຸກແລ້ວເດ້ ໂຕນັ້ນເດ້ທຸກຄົນ. ໝາກໝີ່ໂຕນີ້ສຸກແລ້ວເດ້. ຮະ ໂອ້ຍ ລົມສາວເກັ່ງແທ້ເນາະມຶງ. ຜ່ານໄປຫຼາຍນາທີເດ້ຕອນນີ້ ຈັ່ງເດີ. ໂອ້ ຜູ້ສາວຊື້ບັດ ບັດຜັກກາດບໍ່? ບັດຜັກກາດ ບັດບັກຫອມ. ຫຼັກ 9 ມາຫຼັກ 5 ບໍ່ຈອນ? ຫຼັກ 9 ຫຼັກ 5 ນີ້ ໃສ່ຫຼັກເທົ່າ ໃສ່ຫຼັກ 5 ມາໃສ່ຫຼັກ 9 ໃສ່ຫຼັກ 9 ນ້ອງເພິ່ນໃສ່ຫຼັກ 9. ເອີຍ ນີ້ແມ່ນບ່ອນເຂົາເຈົ້າຂາຍຈາມ ເຖິງວ່ານ້ຳຖ້ວມ ແຕ່ເຂົາເຈົ້າກໍຍັງຂາຍຢູ່. ເຂົາເຈົ້າຍັງຂາຍຈາມຢູ່ ປີ້ງຈາມ ແຕ່ວ່າຕອນນີ້ຈາມເອັນກໍຈະສຸກແລ້ວ. ທາງພຸ້ນກະເຮົາຈະລ້ຽວເບິ່ງ ອາດຈະເຫັນນ້ຳຍັງຢູ່ທຸກຄົນເອີຍ. ນີ້ແມ່ນລົດນ້ອງສາວເພິ່ນ. ໂວ້ ຄືດົນແທ້ ມຶງກໍໝໍວັກຈອງບັດບໍ່? ເຂົາຂາຍເຄື່ອງຢູ່ເຮືອນເລີຍທຸກຄົນ. ອໍ ທຸກຄົນເອີຍ ນີ້ແຫຼະ ອ້າຍເຄກໍຈະຢູ່ບ້ານ. ໂອ້ ນີ້ແຮ່ເດ້ ຖ້າວ່າຖືແຮ່ນີ້ໄປຂວ້າງແຮ່ອາດຈະໄດ້ເດ້ ຂວ້າງແຖວຕະລ່າງເຮືອນ ຫຼືວ່າແຖວນັ້ນແຫຼະນະ. ເອົາແຮ່ໂຕນີ້ ແຮ່ນິ້ວກ້ອຍ. ດີແຕ່ໄຟບໍ່ດັບນະທຸກຄົນ ຖ້າວ່າໄຟດັບກໍແຫ້ງທຸກທຸກຄົນເອີຍ ນ້ຳຖ້ວມນະ. ເບີນເຈີ ກະແນນໄດ້ຈາກຂະໜົມ. ເອົາ ເອົາ ຕາເບີນປະກອບອາເບຣດບໍ່? ເບີນຊຸຍ. ປອກກະໜາວເນາະ ປະກອບກະເຍົາບໍ່ ມາກະປະລົວ. ເອີຍ ທຸກຄົນເອີຍ. ເອົາກິນແລ້ວອັນໜຶ່ງ. ນ້ອງເລີ ດຽວໄປເບິ່ງອີກນຳທຸກຄົນ ວ່າມັນຊິລົງສ່ຳໃດ ຈັກຄືບ ຈັກວາ ຫຼື ຈັກສອກ. ຍັງຈຸດເກົ່າຈຸດເດີມນະ. ອ້າຍເຄມາແຕ່ເຊົ້າ ຕອນນີ້ກະ 1 ໂມງ. ອ້າຍເຄມາຊ່ວງ 10 ໂມງ ຕອນນີ້ກະ 1 ໂມງປາຍ 1 ໂມງປາຍເຊົ້າ. ມັນກະລົງບໍ່ຫຼາຍນະ ປະມານສອກໜຶ່ງ. ມື້ກີ້ນະຄານີ້ທຸກຄົນ ນ້ຳນະ ແຕ່ວ່າຕອນນີ້ມັນຈະລົງຮອດປະມານສອກໜຶ່ງແຫຼະ. ເຂົາເຈົ້າຊຸມແຊວໄດ້ທາງນັ້ນ ຈຸດນັ້ນ ຈອດປະເຮືອ. ໂອ້ ພໍແຮງນະ ມັນກະບໍ່ທຳມະດາເພື່ອຊິລົງນະທຸກຄົນເອີຍ ພໍແຮງເພື່ອຊິລົງ. ເຮືອນເຂົາເຈົ້ານີ້ກໍຖືວ່າຍັງນ້ຳຢູ່ ຢູ່ໃນຕະລ່າງເຮືອນ. ໂອ້ ຍ່າງໄປຈຸດເກົ່ານັ້ນແຫຼະ. ທຸກຄົນເອີຍ ນີ້ລະ ບັນຍາກາດໃນຊ່ວງນ້ຳຖ້ວມນະ ອ້າຍເຄກະຈະໃຫ້ທຸກຄົນໄດ້ເບິ່ງເລີຍເດ້. ແຕ່ວ່າຕອນນີ້ນ້ຳກະກຳລັງລົງເລີຍນະທຸກຄົນ ແຕ່ກະລົງກະມັນຍັງລົງບໍ່ຫຼາຍດອກ ຫາກະໄດ້ສອກໜຶ່ງລົງນະທຸກຄົນເອີຍ. ນີ້ຕອນນີ້ອ້າຍເຄກະຊິຍ່າງໄປໝູ່ບ້ານອ້າຍເຄໄດ໋ຕອນນີ້. ເພິ່ງເຄີຍເຫັນ ເພິ່ງເຄີຍເຈີນະ ຕັ້ງແຕ່ເກີດມາ. ຕອນນີ້ອາຍຸກະ 20 ປາຍນະ ຫາກະເຄີຍເຈີວ່າເດືອນ 6 ກະນ້ຳຖ້ວມໄດ້ທຸກຄົນ. ທຸກຄົນກະອາດຈະເມື່ອຍຈະເຊົາແດ່ນະ ເພາະວ່າຊ່ວງນີ້ກະມັນຍັງຕົກຢູ່ ບໍ່ເຂົ້າໃຈເລີຍກັບສະພາບອາກາດ ບໍ່ເຂົ້າໃຈເລີຍທຸກຄົນ. ຕອນນີ້ກຳລັງຍ່າງເມືອ ຍ່າງທາງພຸ້ນອາດຈະໄປບໍ່ໄດ້ດອກທຸກຄົນ ເຮົາຕ້ອງໄດ້ຍ່າງລັດເອົາທາງນີ້. ເອີຍ ທຸກຄົນເອີຍ ເອີຍ ເມືອທາງໂຮງຮຽນນ້ຳກະຍັງຢູ່ ທຸກຄົນເອີຍ ຍັງຢູ່. ເພື່ອແຫຼະກະໃຫຍ່ເອົາກລູຕະວັນຢັດເດີ ວ່າ ນອນຫຼັງເດີນີ້. ນ້ອງສາວເພິ່ນມາຊັກເຄື່ອງ ຫຼືວ່າເຮັດອີ່ຫຍັງ? ແມ່ນແຫຼະ ມາຊັກເຄື່ອງ. ນີ້ເຮືອນເຂົາເຈົ້ານີ້ກະຍັງຢູ່ ນ້ຳຍັງຢູ່ທຸກຄົນ. ຕ້ອງຍ່າງໄປທາງນີ້ຊະ. ເອົາ ທຸກຄົນເອີຍ ນີ້ແຫຼະ ບັນຍາກາດນ້ຳຖ້ວມເນາະທຸກຄົນ. ນ້ຳຖ້ວມຊ່ວງເດືອນ 6 ອັນນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນ. ຂໍຂອບໃຈທຸກຄົນທີ່ຮັບຊົມ ແລະ ກົດໄລກົດແຊວິດີໂອນີ້ທຸກຄົນເດີ. ສຳລັບວິດີໂອນີ້ ອ້າຍເຄຈະຂໍໂຈະໄວ້ສ່ຳນີ້ກ່ອນທຸກຄົນ. ຢ່າລືມຕິດຕາມວິດີໂອໃໝ່ຕອນຕໍ່ໄປ. ບາຍບາຍທຸກຄົນ. ຊື້ນ້ຳມັນ.